ເນາະ ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ມາເດີ ມາຍໍເຮືອນນ້ອງຕົ້ນກ້າເດີ ມື້ນີ້ພີ່ນ້ອງເອີຍເນາະ. ເອົ້າ ເອິບ ເຮັດ ນີ້ ເອົ້າ ເຮີ້ຍ ເຮີ້ຍ ແລ່ນຂຶ້ນ ແລ່ນຂຶ້ນ ແລ່ນຂຶ້ນ. ໃສ ສຽງເບິດແລ້ວບໍ່ເນາະ? ຍັງແມ່ນເບິດແລ້ວ ແຕ່ເບິ່ງບໍ່ມີສຽງ. ເຮີ້ຍ ເອົາ ເອົາ ເຮີ້ຍ ເອົາ ເອົາອີກ ໜຶ່ງ ສອງ ສາມ ເອີ ແບບນີ້ແຫຼະ. ທາງນີ້ບໍ່ບາດນີ້? ທາງນີ້ ທາງພີ້ ທາງພີ້ ອຶບ. ໂອ້ ສະບາຍດີ. ໂອ້ ເນາະ ໜັກເນາະ ເສົາໃຫຍ່ເດີ. ຂີ່ເລີຍ ກາງເອັດອັນນັ້ນ. ປຶບ ເດີ ເນາະ ນີ້ຍົກມືຍໍມື້ນີ້ພີ່ນ້ອງເອີຍ ບ້ານນ້ອງຕົ້ນກ້າເດີເນາະ. ຍໍເຮືອນເປັນເສົາຫົກຕົ້ນພີ່ນ້ອງເອີຍເນາະ ສ່ຳກັນກັບເຮືອນນ້ອງເຈືອງ ຂະໜາດຄວາມກວ້າງຄວາມຮອມ ແຕ່ວ່າຮູບຊົງນີ້ຊິຕ່າງກັນເນາະ. ເຮີ້ຍ ອຶບ ໃໝ່ເນາະ. ໂດຍ ນັ້ນແຫຼະ ເອົາຂຶ້ນເຮືອນໃໝ່ນຳກັນ. ອົດນອນຢູ່ກ່ອນເດີແມ່ເດີ ເນາະ. ຄືກັບບຳເລີຍວ່າ ໂອ້ຍ ຄືນນີ້ພໍ່ຈະຈັບງູອັນນັ້ນນະ ງູຫຍັງຫັ້ນ ງູນ້ອຍໆ ຈັກງູ ຈົງອາງ ງູຈົງອາງ. ໂອ້ຍ ແລ້ວເຂົາແຍ່ຫຼັງພໍ່ນີ້ກໍ ມັນມານອນນຳ ເຂົານອນຫັກມຸງຂ້ອຍເຕັງໄວ້ ເອົາໝອນເຕັງ. ຫວາຍ ມັນຢູ່ເບື້ອງໃດ? ມັນຢູ່ນີ້ບໍ່? ຢູ່ເບື້ອງນັ້ນ ມັນມາແຕ່ປ່າ. ໂອ້ ງູຈົງອາງ. ເອີ ຫວາຍ ບໍ່ເປັນຕາຢ້ານເດ້ ງູຈົງອາງມັນມີພິດເດ້ເນາະ. ສຽງປົກປົກເປັກແຕ່ເຊົ້າໆເລີຍພີ່ນ້ອງເອີຍ ມື້ນີ້ເນາະ. ຕ້ອງມື້ສັນວັນດີ ມື້ຍົກຍໍມື້ນີ້ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີບັກຫາມ. ໂອ້ ຈັກຄົນ ຈັກຄົນເພິ່ນມາມື້ນີ້? ໄດ້ປະມານ 20 ຄົນ. ໄດ້ຮອດ 20 ພຸ້ນ. ໂດຍ ເພິ່ນມາຊ່ອຍ. ໂອ້ຍ ພີ່ນ້ອງເອີຍເນາະ ຂ້ອຍລະຊື້ມາ 10 ໜຶ່ງ. ໂອ້ ພໍບໍ່ບາດນີ້? ເອົ້າ ຢາຍໄປຢາຍເພິ່ນເດີບາດນີ້ເດີ. ໂດຍ ເນາະ ຢ້ານວ່າມັນບໍ່ພຽງບໍ່ພໍເພິ່ນ. ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝົດສູ່ຄູ່ສູ່ຄົນ. ເພິ່ນກຳລັງຍໍໄດ້ອັນແຜງໜຶ່ງເນາະ ເກືອບບໍ່ທັນພີ່ນ້ອງເອີຍເນາະ. ບັນຍາກາດຕອນເຊົ້າໆ ເຂົ້າມາເບິ່ງມາຊົມຕອນເຊົ້າໆ ທັນຢູ່ເດີພີ່ນ້ອງເອີຍ ມື້ນີ້ເນາະ. ໄດ້ຫຍັງສູ່ເພິ່ນກິນ? ຮະ? ໄດ້ປານີ້ແຫຼະ ປາ. ພີ່ກຳລັງຊອຍຢູ່ພີ່ນ້ອງ. ສະບາຍດີແມ່ ສະບາຍດີ. ແມ່ຄົວເພິ່ນ ສະບາຍດີລູກ. ນອນຫາເສື້ອດຽວນີ້ ແມ່ນບໍ່? ຫາເສື້ອຈະຊື້ໃຫ້. ເສື້ອເຮັດຫຍັງ? ເອົາເສື້ອເຮັດຫຍັງເກາະ? ເອົາເສື້ອ ເສື້ອ ຊື້ໃຫ້ອັນເດ້. ເສື້ອ ເສື້ອ ເອົາໃສ່ບໍ່? ເພິ່ນຊິເອົາໃສ່ ໂອ້ຍ ບໍ່ເປັນຫຍັງເນາະ ແລ້ວຈັ່ງໃສ່ ແລ້ວຈັ່ງໃສ່ກໍໄດ້ ແລ້ວຈັ່ງໃສ່ກໍໄດ້. ດົນແລ້ວບໍ່ເຫັນ ເນາະ. ເອົາ ມາຢູ່ ມາຢູ່ ພີ່ນ້ອງ ທັນຢູ່ເນາະ ມາຊ້າດີກວ່າບໍ່ມາເນາະ. ຍັງ ເພິ່ນກຳລັງຊິຍໍພີ່ນ້ອງເອີຍ. ເອົາ ດຽວເດີ ປະມານ 20 ກວ່າຄົນວ່າຊັ້ນພີ່ນ້ອງ ຍໍມື້ນີ້ເນາະ. ສຽງຂໍໄມ້ຂໍຕອກປະຫຼົກປຸກເປັກນີ້ເດີພີ່ນ້ອງເດີ ມື້ນີ້ເດີເນາະ. ໃສ່ ເອົາເນາະ ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ມາເດີ ມາຍໍເຮືອນນ້ອງຕົ້ນກ້າເດີມື້ນີ້ພີ່ນ້ອງເອີຍເນາະ. ເອົ້າ ເອິບ ເຮັດ ນີ້ ເອົ້າ ເຮີ້ຍ ເຮີ້ຍ ແລ່ນຂຶ້ນ ແລ່ນຂຶ້ນ ແລ່ນຂຶ້ນ. ໃສ ສຽງເບິດແລ້ວບໍ່ເນາະ? ຍັງແມ່ນເບິດແລ້ວ ແຕ່ເບິ່ງ ບໍ່ມີສຽງ. ໂຕ ຕັ້ງຂຶ້ນມາແລ້ວກໍເອີງເຕີງຢູ່ພີ່ນ້ອງເອີຍ ບໍ່ແມ່ນນ້ອຍຈັກດີ້ເນາະ. ອຶບ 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 ນີ້ ສອງ ສາມ ອຶບ ເຮີ້ຍ ຂຶ້ນບໍ່? ເຮີ້ຍ ເອົາ ເອົາ ເຮີ້ຍ ເອົາ ເອົາອີກ ໜຶ່ງ ສອງ ສາມ ເອົາ ແບບນີ້ແຫຼະ. ທາງນີ້ບໍ່ບາດນີ້? ທາງນີ້ ທາງພີ້ ທາງພີ້ ອຶບ ໂອ້ ສະບາຍດີ. ໂອ້ ເນາະ ໜັກເນາະ ເສົາໃຫຍ່. ເວລາຕອນນີ້ພີ່ນ້ອງເອີຍເນາະ 7 ໂມງກວ່າໆເນາະ ຍັງບໍ່ຮອດ 8 ໂມງເດີພີ່ນ້ອງເດີເນາະ. ເພິ່ນທຳການຍົກຍໍ ເປັນເສົາ ເປັນຄຽງເສົາຊື່ໆເນາະ ບໍ່ໄດ້ເປັນເສົາຕໍໝໍ້ພີ່ນ້ອງເດີ ໂຕນີ້ ເປັນຄຽງເສົາຮອງບໍ່ໃຫ້ປວກຂຶ້ນນະ. ເດີ ເກັບພີເບຍເດີ. ເນາະ ໂອ້ ເປັນອັນໄດ້ແບບພີ່ນ້ອງເອີຍ ເຮືອນຫຼັງນີ້ກໍໄດ້ ເຮັດຕຳໝ່ອມ ແຕ່ວ່າເຮັດຂ້າງດຽວເນາະ ຂ້າງຄີກ ເພາະວ່າເຮັດຕາມງົບພີ່ນ້ອງເອີຍ. ອໍ ໂຕນີ້ໄດ້ຫາມໄກເດ້ໂຕນີ້ເນາະ ຢູ່ພຸ້ນໂຕນີ້. ອໍ ບໍ່ໄດ້ອັນ ໄປໂຮງຮຽນບໍ່ມື້ນີ້? ເອົ້າ ບໍ່ໄດ້ໄປ. ນ້ອງອັນ ອີຫຍັງກໍ ນ້ອງຕັນຍົງບໍ່ ອີຫຍັງ ນ້ອງໄຊ ນ້ອງຫຍັງກໍ ອັນຊື່ ອີກຊື່ໜຶ່ງເນາະ ຕັນຍົງ ເອີ ນ້ອງຕັນຍົງກໍມາພີ່ນ້ອງ ມື້ນີ້ກັບພໍ່ ເພິ່ນກໍມາອັນຍໍຄືກັນເນາະ. ໂອ້ ສະບາຍດີອ້າຍ ພີ່ນ້ອງເອີຍເນາະ. ມາ ມາເນາະ ມາຊ່ອຍກັນ. ຂອບໃຈຫຼາຍໆ. ໂອ້ຍເນາະ ດີໃຈນຳເພິ່ນເນາະ ໄດ້ເຮືອນຢູ່ເນາະ. ໂດຍ ມັນມື້ຂຶ້ນເຮືອນກໍມາອີກເດີ. ໂດຍ ມານຳກັນເດ້. ເຂົາວ່າບຸນເພິ່ນບໍ່ມາພີ່ນ້ອງເອີຍ ທາງນັ້ນວ່າບຸນເພິ່ນແລ່ນໄປເຮືອນນ້ອງເຈືອງ ກໍເລີຍບໍ່ໄດ້ມານຳເນາະ. ກໍເລີຍມາແຕ່ບ່າວຈັນກັບບ່າວເຜິ້ງສອງຄົນຮອບນີ້. ນີ້ ໂອ້ ກະພໍຢູ່ບໍ່ ຂອງກິນເຂົ້ານ້ຳໜຶ້ງເພື່ອເບິດແລ້ວບໍ່? ໜຶ້ງແລ້ວເຂົ້າ. ຊິພໍແຫຼະ. ເອົ້າ ໂອ້ຍ ໄປຊະພີ່ນ້ອງເອີຍ ເອົາ ໄດ້ຈັ່ງລົມກັນ ມາຊ່ອຍເພິ່ນທາງນີ້ກ່ອນ ເບິ່ງ ເບິ່ງ ເບິ່ງເນາະ. ເພິ່ນຊິມາພີ້ບໍ່? ຮັບ ອັນ ຈັບກ່ອນເຈົ້າຊະ ຈັບກ້ອງໃຫ້ບ່າວແດ່ ໃຫ້ບ່າວຊ່ອຍເພິ່ນກ່ອນເດີ. ຂີ່ເລີຍ ກາງເອັດອັນນັ້ນ. ຍັງບໍ່ໄດ້ປັ້ນເສົາເດ້ຕອນນີ້ວະ. ລັກກັບພົນເລີຍ. ໃຫ້ຢູ່ເພິ່ນເຮັດຂ້າງຄີກເນາະ ມັນບໍ່ໜັກປານໃດ ແຕ່ວ່າເສົາໃຫຍ່. ໃຫ້ເພິ່ນຕອກຈ່າຍກ່ອນ. ອອກກຳລັງກາຍແຕ່ເຊົ້າເນາະມື້ນີ້ເນາະ ຄັກດີ. ໄດ້ອອກກຳລັງກາຍ ອາກາດດີເນາະ ແດດແຕ່ເຊົ້າຢູ່ພີ່ນ້ອງມື້ນີ້ ແຕ່ວ່າມື້ວານນີ້ມືດຄຶ້ມໆເນາະ. ໂອ້ ມື້ວານໜາວ. ໜາວບໍ່ມື້ວານ? ແມ່ນແຫຼະ. ມື້ນີ້ດີແດດ. ກະວ່າຊິບໍ່ໄປບໍ່ໂຮງຮຽນມື້ນີ້? ເອົາ ກໍບໍ່ໄປແຫຼະ ບໍ່ໄປ. ຊ່ອຍວຽກເພິ່ນກ່ອນເນາະ. ໂດຍ ຊ່ອຍວຽກກ່ອນ ຊ່ອຍວຽກຍໍເຂົ້າຍໍນ້ຳ ຊ່ອຍຂຸ ຄູ່ຊ່ອຍຄົນກ່ອນເນາະ. ພັກກ່ອນກໍໄດ້ມື້ນີ້ເນາະ. ໂດຍ. ມື້ໜ້າຈັ່ງໄປພີ່ນ້ອງເອີຍ. ມື້ນີ້ ມື້ນີ້ມັນວິຊາໜັກຢູ່ ວິຊາປະຫວັດສາດກັບທຳມະສາດ. ເອົາ ພີ່ນ້ອງເອີຍ ແລະດຽວຈັ່ງໄປຫາອັນນ້ຳຫາທ່າສູ່ແຂກສູ່ຄົນກິນນີ້ແຫຼະພີ່ນ້ອງເອີຍ. ໄມ້ຕອກຫອກຕາມ ປ້າ ເພິ່ນເຮັດກົບໃໝ່ເບິດເລີຍເນາະ. ໂດຍ ງາມ ງາມເບິດເນາະ. ເປັນໄມ້ທີ່ ໄມ້ອັນ ໄມ້ແຫຼງພີ່ນ້ອງເອີຍ ເປັນໄມ້ແບບວ່າຍ້ອມສີເຂົ້າໄປນີ້ແຮງງາມ. ໄມ້ສີ່ແປດ. ປະມານ 20 ຄົນເນາະ ເພິ່ນມາຊ່ອຍ. ໄດ້ ໄດ້ ໄດ້. ໃສ່ ຊ່ອຍກັນເດີ. ເພິ່ນຊິປ່ຽນແລ້ວ ເພິ່ນຊິເຮັດແນວໃດ? ເພິ່ນຊິປິ່ນມາຊີ້ບໍ່? ອໍ ແມ່ນແລ້ວ ແມ່ນແລ້ວ ເພິ່ນຊິໝູນ. ເຮີ້ຍ ເສົາຕອນທີ່ມັນແຕກ ເພິ່ນຕັດອອກພໍດີເລີຍພີ່ນ້ອງເນາະ. ກໍເປັນເຮືອນທີ່ບໍ່ໄດ້ສູງ ເອົາພໍດີ ຢືນບິດຫົວໜ້ອຍໜຶ່ງ. ເປັນບ້ານທີ່ບໍ່ໄດ້ຍົກສູງພໍປານໃດ ເພາະວ່າເປັນບ້ານຜູ້ເຖົ້າ. ເຮັດໃຫ້ປະຕູຢູ່ບັນໄດປະມານຫ້າຂັ້ນພີ່ນ້ອງເອີຍ. ໂດຍ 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 ຂອບໃຈນ້ອງ ຂອບໃຈຫຼາຍໆເນາະ. ດຽວຍັງ ອັນນັ້ນເພິ່ນຍໍແລ້ວກ່ອນເດີ ຈັ່ງຢາຍເພິ່ນເດີ. ໂດຍ ເອົາໄວ້. ໂດຍ ສະບາຍດີ ຄືວ່າເນາະ. ດີໃຈແລ້ວ ໂດຍ ດີໃຈນຳເດີປະຕູເດີ ຍັງຊິມີເຮືອນຢູ່ເນາະ. ເອົາ ລອງເບິ່ງ ລອງເບິ່ງ ບາດນີ້ພີ່ນ້ອງເອີຍ. ໄປເບິ່ງກ່ອນ. ໂອ້ ປະຕູເພິ່ນກໍເກັ່ງພຸ້ນແຫຼະພີ່ນ້ອງເອີຍເນາະ. ຮຶບ ເຮີ້ຍ ໂອ້ ເບິ່ງໄດ້ລະ ໂອ້ ຊັ້ນ ຮຶບ ເດີ ເນາະ ນີ້ຍົກມືຍໍມື້ນີ້ພີ່ນ້ອງເອີຍ ບ້ານນ້ອງຕົ້ນກ້າເດີເນາະ. ຍໍເຮືອນເປັນເສົາຫົກຕົ້ນພີ່ນ້ອງເອີຍເນາະ. ສ່ຳກັນກັບເຮືອນນ້ອງເຈືອງ ຂະໜາດຄວາມກວ້າງຄວາມຮອມ ແຕ່ວ່າຮູບຊົງນີ້ຊິຕ່າງກັນເນາະ. ເຮີ້ຍ ຮຶບ ໜັກເດີເນາະ. ເອົາ ເຢັນໆ ເຢັນ ເຮີ້ຍ ເອົາ ເຄັ່ງໄວ້ເຄັ່ງມືເດີ ບາດນີ້ເດີ ເຄັ່ງໄວ້ເຄັ່ງມື ເດີ ເອີບ ເອີບ ເຮີ້ຍ ເດີ ຢ່າຍ້ອນເລີຍ ເອົາທາງໃດ ທາງນີ້ກ່ອນບໍ່? ເອົາ ຢ່າໂກດເລີຍ. ເຈິງກະເຕນີ້ຄືຫຍັງ? ເອົາ ວີບ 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 ຍ້າຍ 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 ເຮີ້ຍ ໄປ ໄປ ເອົາເລີຍ ເອົາເລີຍ ໂອ້ ໜັກອີ່ ເອີບ ໂດຍ ໂດຍ ສະບາຍ ດີ ສະບາຍດີ ທັງເພິ່ນເຄີຍຫຼ້າເຮົາ ເສົາໃຫຍ່ອີ່ຫຼີເນາະ ຄັກເນາະລຸງເນາະ ເສົາໜ້າ 18 ເລີຍ ແລ່ນຂຶ້ນມາສະແງດຫຼາຍ ມືຈົນແຂງເນາະ ແຂງແຕ່ມືຫັ້ນແຫຼະ ຍາມມື້ເຊົ້າ ຂ້ອຍກໍແລ່ນມາພີ້ກ່ອນເນາະ ທາງບ່າວບຸນເພິ່ນແລ່ນໄປເຮືອນນ້ອງເຈືອງພຸ້ນ ໂດຍ ກໍເລີຍແລ່ນມາພີ້ກ່ອນ ມາເບິ່ງທາງບ່າວເຄີຍຫຼ້າເພິ່ນກ່ອນວ່າ ນີ້ແຫຼະ ທາງລຸງຈັນເພິ່ນແຫຼະ ພີ່ນ້ອງເນາະ ເພິ່ນຮູ້ວ່າມັນຖືກ ຄັກ ຄັກ ຕາມຫຼັກການມັນຢູ່ບໍ່ຫັ້ນນະເນາະ ຄັກແລ້ວ ເປັນໄດລຸງ ມັນ ກວ້າງເດີເນາະ ສ່ຳເຮືອນນ້ອງເຈືອງເດ້ເນາະ ຄວາມກວ້າງຄວາມຮອງເນາະ 6 ຄູນ 4 ຄືກັນພີ່ນ້ອງເນາະ ແຕ່ວ່າເຮົາຊິໄດ້ເສົາໃຫຍ່ ໃຫຍ່ ແຕ່ນ້ອງເຈືອງໄດ້ຄວາມສູງ ແລ້ວກໍໄດ້ເສົາລຸ່ມດິນເນາະ ມີແຕ່ຊິໄປເບິ່ງຫີນຊາຍນີ້ແຫຼະ ທາງບ້ານອື່ນເຫຼືອຢູ່ບໍ່ເນາະ ແຕ່ວ່າເຮົາສັ່ງມາຢ່າງສູງມັນພັດຊິເຫຼືອເດ້ນີ້ເນາະ ເຮັດຫຍັງເກາະ ຊິເທນີ້ແຫຼະ ເທຫຼຸມນີ້ແຫຼະ ໂອ້ ເທອັນຖານນີ້ນີ້ ໂດຍ ແລ້ວກໍຊິໄດ້ເທຖານບັນໄດກໍບໍ່ຫຼາຍດອກເນາະ ເທຖານບັນໄດຫັ້ນນະ ຊື້ຢ່າງລະເຄິ່ງກໍຄືຊິເຫຼືອຢູ່ ເຫຼືອແຫຼະເນາະ ຕ້ອງໄປຫາເບິ່ງໃນບ້ານອື່ນກໍ ແຕ່ເພິ່ນມີຢ່າງອື່ນຊິໄດ້ເຮັດຢູ່ບໍ່ເນາະ ແມ່ນ ຢ້ານເພິ່ນໄວ້ເຮັດຢ່າງອື່ນນຳຫັ້ນແຫຼະ ໂດຍ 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 ເຮືອນນ້ອງເຈິງຫັ້ນເທົ່າໃດ? ສ່ຳກັນ ຄວາມກວ້າງຄວາມຮອງ ແຕ່ວ່າລາວຊິເປັນຊົງໂມເດີນເນາະ ຫຼັງຄາຊິເປັນຊົງໂມເດີນ ເຮືອນບໍ່ເອັດອັນນັ້ນສ່ຳກັນບໍ່ ຫຼືເຮືອນບໍ່ເອັດໃຫຍ່ກວ່າ? ເຮືອນນ້ອງເອັດ 5 ຄູນ 6 ໃຫຍ່ກວ່າເດ້ເນາະ ໃຫຍ່ກວ່າ 4 ຄູນ 6 ໃຫຍ່ກວ່າໜ້ອຍໜຶ່ງ ອັນນີ້ໄດ້ຍາວ ນ້ອຍຍາວອັນນີ້ ອັນນັ້ນໄດ້ກວ້າງແບບ 5 ຄູນ 6 ເອົານ້ອງ ເພິ່ນມີລາຍການກະເພາະກາແຟເດີ ນ້ຳຕ້ອງຕິດອກແຈກ ຕ້ອງຕິດ ເຈົ້ານີ້ເພິ່ນ ເພິ່ນ ໂທນຳແປ້ງນົວ ໂອ້ ໄປຫາຊື້ແປ້ງນົວອີກ ໂດຍ ລົງຊື້ແປ້ງນົວຢູ່ຕະຫຼາດເຊໂປນພີ່ນ້ອງເນາະ ລາວວ່າປິດແລ້ວເນາະ ໂອ້ ຍໍຂຶ້ນແລ້ວກໍບໍ່ໄດ້ນ້ອຍເດີພີ່ນ້ອງເອີຍ ບັນໄດນີ້ປະມານຫ້າຂັ້ນເນາະ ປະມານຫ້າຂັ້ນ ແຕ່ບອກເພິ່ນເດີ ອັນບັນໄດບໍ່ໃຫ້ມັນຄູ່ເດີ ອັນພໍ່ເດີ ໃຫ້ບັນໄດຄີກ ມີຫ້າ ມີເຈັດ ມີເກົ້າຊີ້ນະ ໃຫ້ຄີກກັນໄດ້ເນາະ ແມ່ນ ໃຫ້ຄີກເດີ ບອກເພິ່ນ ບໍ່ໃຫ້ມັນຄູ່ ເອົາວ່າຄີກແລ້ວມັນຊິບໍ່ດີເພິ່ນວ່າ ຖ້າບ້ານຊຸມລູກວ່າເນາະ ເນາະ ຄັນບໍ່ໄດ້ຫ້າກໍໃຫ້ໄດ້ເຈັດເນາະ ແມ່ນ ຫ້າ ບັນໄດໜ້າຊິເປັນຫ້າຂັ້ນນີ້ແຫຼະ ເພາະວ່າມັນຕ່ຳ ມັນບໍ່ໄດ້ສູງເນາະ ຊິປະມານນັ້ນ ເວລາວ່າຈະຂຶ້ນກໍຍັງຊິບອກລູກກ່ອນ ໂອ້ ໂດຍ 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 ໄດ້ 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 ຊິມາຮ່ວມນຳກັນນັ້ນແຫຼະ ເນາະ ເລີໆລາໆໄດ້ຂໍນີ້ ກໍພໍລາໆແລ້ວ ໂດຍ ມີແຕ່ຍໍເຂົ້າຍໍນ້ຳເພິ່ນເດີ ບາດນີ້ຫາເຮັດຢູ່ເຮັດກິນເນາະ ຮຽບຮ້ອຍແລ້ວ ຮຽບຮ້ອຍ ເຮັດເບິດແລ້ວເນາະ ໂອ້ ກ້ອຍ ກ້ອຍເອົາບໍ່ປາ ເຮັດນີ້ໃດ ຕົ້ມແດ່ ເຮັດກ້ອຍ ຫຼືວ່າລາບ ຈັກແນວໃດ ລາບແດ່ ຕົ້ມແດ່ ແຕ່ວ່າມອບໃນບ້ານເຂົາເລີຍ ໃຫ້ ໃຫ້ເພິ່ນເຮັດເອງເນາະ ແນວໃດກໍແຕ່ຕາມເຂົາ ໂດຍ ໂດຍ ແລ້ວແຕ່ເຂົາ ຢາຍກັນເດີ ອັນນີ້ເອັມຮ້ອຍເດີເນາະ ຄົບຢູ່ບໍ່? ລອງເບິ່ງ ທາງບ່າວເພິ່ງກໍຊື້ມາຢູ່ບໍ່ ເອັມຮ້ອຍ? ໂອ້ ເອີ ເອົາ ກາແຟ ກິນກາແຟມື້ວານນີ້ ເອີ ເອົາເອັມຮ້ອຍ 10 ຂວດເມື່ອກີ້ນີ້ ຄິດວ່າຊິບໍ່ຫຼາຍຄົນ ມາໂລດ ປູ້ ຫຼາຍອີ່ຫຼີ. ແຕ່ວ່າຄັນບໍ່ຫຼາຍຄົນນີ້ ບໍ່ຂຶ້ນເນາະ ບໍ່ໄດ້. ມັນເສົາໃຫຍ່ ເສົາໃຫຍ່ ເສົາໃຫຍ່ ແມ່ນແຫຼະ. ເສົານີ້ຍັງດິບເດ້. ໜັກ. ໂອ້ ຄັກເນາະ ເສົາຕົ້ນເຮືອນເນາະ ໂອ້ ໃຫຍ່ກວ່າອັນ ໃຫຍ່ກວ່າຖານທັງລຸ່ມມັນອີກ ພີ່ນ້ອງເອີຍ. ນີ້ ສ່ຳກັນ ສ່ຳກັບເສົາດິນເລີຍ. ທີນີ້ກໍຂຶ້ນຢູ່ກັບຊ່າງເພິ່ນບາດນີ້ເນາະ ໃຫ້ເພິ່ນເບັດເພິ່ນ ຈັບລະດັບບາດ. ນີ້ເນາະ ທາງຂຶ້ນຊິຂຶ້ນທາງນີ້ ຕາມເບິ່ງພີ່ນ້ອງເອີຍ. ນີ້ ເຈັບຂຶ້ນໄປນີ້ເນາະ. ຂຶ້ນທາງນີ້ ຂຶ້ນທາງຂ້າງ ແບບຄ້າຍໆເຮືອນນ້ອງ ອັນວ່ານ້ອງນ້ອຍ ບ່າວນ້ອຍ ບ້ານສະແລວ ພີ່ນ້ອງເອີຍເນາະ. ກະງາມ ງາມ ງາມເນາະ ເປັນຮູບຊົງທີ່ວ່າງາມ. ນີ້ເປັນຫ້ອງນອນ ອັນນີ້ເປັນຫ້ອງນອນ ອັນນີ້ເປັນທາງຂຶ້ນບັນໄດ ແລ້ວກະແຖວນີ້ຊິເປັນລູກຕິ່ງເນາະ ໃສ່ລູກກົງ. ທາງນັ້ນກະຊິໃສ່ບານ ອັນວ່າວົງກົບປະຕູ ທາງນັ້ນກະຊິອັດປິດເລີຍ ທີ່ວ່າຈັນເຄີຍເຮັດມາ. ໜ້າຕ່າງຢູ່ນີ້ວົງໜຶ່ງເນາະ ແລ້ວກະຢູ່ຂ້າງນີ້ວົງໜຶ່ງ. ກະຢູ່ທາງຫົວວົງໜຶ່ງເນາະ. ຖືວ່າງົດງາມພີ່ນ້ອງເອີຍ ບ້ານຫຼັງນີ້ກະບໍ່ນ້ອຍບໍ່ໃຫຍ່ ພໍດີບິດຫົວພໍດີເນາະ. ທາງບ່າວຈັນຢືນພໍດີ ບິດຫົວພໍດີ ເພາະວ່າອັນທາງອ້າຍເພິ່ນບໍ່ໄດ້ໃຫ້ເຮັດສູງນະ ແຕ່ວ່າຢ້ານຂຶ້ນຍາກລົງຍາກວ່າຊັ້ນຊະ. ເອົາ ຂອບໃຈຫຼາຍໆແລ້ວ. ເອົາ ດຽວພາພີ່ພານ້ອງມາເບິ່ງທາງຂອງຢູ່ຂອງກິນເບິ່ງກ່ອນພີ່ນ້ອງເອີຍ ອັນນີ້ເນາະ. ໂອ້ ໃຫຍ່ເດີ ເຕີງຢູ່ເດີພີ່ນ້ອງເອີຍ ບໍ່ໄດ້ນ້ອຍເດີເນາະ ເສົາບັກໃຫຍ່ ສຽງບໍ່ໄດ້ຕຶ້ມຕັ້ມບາດນີ້ເນາະ. ຊ່າງເພິ່ນກຳລັງລົງມືຕອກຂັດໄມ້ຂໍ້ໜຶ່ງຂໍ້ສອງ ເປັນຄາງດຽວເດີພີ່ນ້ອງເດີເນາະ ເຮັດປະຢັດແບບປະຢັດງົບໜ້ອຍໜຶ່ງ. ນີ້ກໍໄດ້ຄືກັນພີ່ນ້ອງເອີຍ ແໜ້ນຄືກັນເນາະ ເພາະວ່າເຮືອນບໍ່ໄດ້ໃຫຍ່ ເຮັດຄາງດຽວກໍໄດ້ ເພາະວ່າເຮືອນບໍ່ໄດ້ກວ້າງເດ້. ຖ້າເຮືອນກວ້າງນີ້ເຮົາຈະເຮັດສອງເປັນຄູ່ເນາະ. ອັນນີ້ເພາະວ່າເຮົາເຮືອນຂະໜາດນ້ອຍພີ່ນ້ອງເອີຍ. ເນາະ ເປັນຈັ່ງໃດທາງນີ້ ຍັງບໍ່ແລ້ວເນາະ ຂອງຢູ່ຂອງກິນເພິ່ນ. ເມນູຫຍັງ ເມນູຫຍັງໂຕນີ້? ເມນູກ້ອຍ ກ້ອຍເນາະ ກ້ອຍປາເປັນຕອນພີ່ນ້ອງເອີຍ. ໂອ້ ຫອມຜັກກັນຫອມເນາະ. ແມ່ນ ເອົາ ພາກັນຍໍເພິ່ນເດີເນາະ ທາງພວກເຮົາຊິໄດ້ອອກຫາໂຫຼດຄົງໂຫຼດຄລິບກ່ອນ. ດຽວຊິເຂົ້າມາໃໝ່ເດີແມ່ເດີ. ໂອ້ ພາກັນກິນເດີ. ແມ່ໄດ້ຄອຍທາງຢູ່. ເອີຍ ບໍ່ປ້າດອກ ເບິ່ງຢູ່ ເບິ່ງຢູ່ ເບິ່ງຢູ່. ບ່າວຕຽງກໍບໍ່ເຫັນ ບ່າວຈັນກໍບໍ່ເຫັນ ຕາຍແລ້ວ. ບ່າວຕຽງເພິ່ນໄປໃຕ້ພຸ້ນ. ໂດຍ ທາງປາກເຊ. ໂດຍ ເພິ່ນຢູ່ທາງປາກເຊເກັບກາແຟຢູ່. ໂດຍ ເພິ່ນບອກແຕ່ມື້ນັ້ນວ່າຊິລົງໃຕ້ ເພິ່ນວ່າ ເພິ່ນຊິລົງໃຕ້ເນາະ. ໂດຍ ພຸ້ນແຫຼະ ອາທິດໜ້າພຸ້ນບໍ່ຈັກເພິ່ນຊິມາ. ໂດຍ ພໍດີແຫຼະ ມາຂຶ້ນເຮືອນໃໝ່ເນາະ. ໂດຍ ນັ້ນແຫຼະ ມາຂຶ້ນເຮືອນໃໝ່ນຳກັນ. ອົດນອນຢູ່ກ່ອນເດີແມ່ເດີ. ໂດຍ ຕົ້ນກ້າກໍບຳເລື້ອຍໆ ວ່າ ໂອ້ຍ ຄືນນີ້ພໍ່ຈະຈັບງູອັນນັ້ນນະ ງູຫຍັງຫັ້ນ ງູນ້ອຍໆ ຈັກງູ ຈົງອາງ ງູຈົງອາງ ໂອ້ຍ ແລ້ວເຂົາແຍ່ຫຼັງພໍ່ນີ້ກໍ ມັນມານອນນຳ ເຂົານອນຫັກມຸງຂ້ອຍເຕັງໄວ້ ເອົາໝອນເຕັງ. ຫ້ວຍ ມັນຢູ່ເບື້ອງໃດ? ມັນຢູ່ນີ້ບໍ່? ຢູ່ເບື້ອງນັ້ນ ມັນມາແຕ່ປ່າ. ໂອ້ ງູຈົງອາງ. ເອີ ຫ້ວຍ ບໍ່ເປັນຕາຢ້ານເດ້ ງູຈົງອາງ ມັນມີພິດເດ້ເນາະ. ແຕ່ບໍ່ໃຫຍ່ດອກ ຊ່ຳນີ້ ພໍຕີແລ້ວພໍເຜົາໃນເຕົາໄຟ. ໂອ້ ອັນນັ້ນຂ້າເພິ່ນເລີຍບໍ່? ຂ້າເພິ່ນເລີຍ. ຕາຍ ພີ່ນ້ອງເອີຍ ເພິ່ນມາໃຫ້ໂຊກບໍ່ຈັກ. ເປັນຕາຢ້ານແລ້ວນີ້ ທ່ານແມ່ກໍນີ້ ເພິ່ນມາໃຫ້ໂຊກເດ້ຫັ້ນ. ເອີ ອອກເລກງູເດ້ ເນາະ. ໂອ້ ເລກອອກເດ້ມື້ນີ້ ຊົງໄຊໃນນັ້ນແຫຼະ ພໍ່ຢາກຊົງໄຊ. ແລ້ວໆ ເພິ່ນຂ້າເພິ່ນແລ້ວ ເພິ່ນບໍ່ອອກແລ້ວບາດນີ້. ຄັນເຮົາໄດ້ຂ້າແລ້ວ ຂ້າມັນຢ້ານເດ້. ຢ້ານເນາະ ຢ້ານມັນຂົບ ຢ້ານມັນຕອດ. ແຕ່ເພິ່ນບໍ່ເຮັດຫຍັງດອກ ເພິ່ນຈະເຂົ້ານອນນຳກັນ. ພີ່ນ້ອງເອີຍ ງູເຂົ້າອັນບ່ອນນອນພໍ່ຕູ້ເພິ່ນເນາະ. ໂດຍ ລະວັງເດີ ແຕ່ລະມື້ເດີ ນອນຢູ່ຕ່ຳປ່າບັດຮົກຊ້ຳເນາະ ປັດກວາດເລື້ອຍໆ ບໍ່ໃຫ້ມັນອັນນັ້ນ ຢ້ານມັນງູເດ້ພີ່ນ້ອງເອີຍເນາະ. ມັນ ນອນເຕັງເລີຍມຸງນັ້ນນະ ມັນເຂົ້າບໍ່ໄດ້. ພໍຄິດວ່າໃຜກໍເອົາໄມ້ແຍ່ຂ້ອຍນີ້ບໍ່. ຕຶ๊ດ ຕຶ๊ດ ເອົ້າ ຈັບເລີຍບາດນີ້. ບໍ່ແລ້ວ ເບິ່ງກ່ອນ ເບິ່ງ ໂອ້ຍ ງູ. ກໍເອົາໄມ້ໄປຕີມັນນະ. ອັນຕະລາຍເດ້ເນາະ ຕາຍເລີຍ ມັນຂົບມັນຕອດຫັ້ນ. ໂອ້ຍ ພີ່ນ້ອງເອີຍ ຊິແລ່ນໄປທາງໃດເດ້ຫັ້ນເນາະ. ອ້າຍ ຊັ້ນເອົາເນາະ ປອດໄພຊະ ບໍ່ເປັນຫຍັງຊະ ພີ່ນ້ອງ ອົດເອົາເດີ ອົດເອົາ. ຢູ່ນີ້ຈັກ ຂຶ້ນຢູ່ກັບຊ່າງເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ. ຖ້າອຸປະກອນພໍ ເພິ່ນກໍຄືຊິບໍ່ດົນດອກເນາະ ປະມານອີກ 2 ອາທິດກໍຄືຊິແລ້ວນະ. ຖ້າວ່າໄມ້ຕອກຫອກຕາມພໍ ສັງກະສົງກະສີ ແຜ່ນຝາໂຊລົງໂຊລາພໍ ກໍຄືຊິບໍ່ດົນເນາະ ໄດ້ຂຶ້ນ ນີ້ກໍ 4 ມື້ 4 ມື້ບໍ່? ໂດຍ ເພິ່ນກົບໄມ້ເນາະ ເພິ່ນຍາກຕົວມັນກົບໄມ້ນີ້ແຫຼະ. ແລ້ວມື້ນີ້ກໍມີແຕ່ຊິໄວຢູ່ດອກ ບາດນີ້ເພິ່ນຕອກຫ້າງຕອກມຸງໃສ່ແປ້ນພຸງແປ້ນພື້ນເຂົ້າໄປ. ເອົາ ສັ່ງໄມ້ອີກເຂົາ ສັ່ງອີກ. ເອີ ຢ້ານເຮືອນລົ້ມກໍພໍແຮງ ໂອ້ ເພິ່ນກໍໄດ້. ໂອ້ຍ ເພິ່ນອອກກັນ ອັນນີ້ໄປຈັກມື້ແລງນີ້ເນາະ ອອກອັນວ່າເລກອັນທີ່ເຮືອນລາວນີ້ບໍ່ ພີ່ນ້ອງເອີຍ. ເອີ 57 ກັບ 03 ເນາະ. ໂອ້ຍ ງູຕູ້ເພິ່ນເກືອບໄປແລ້ວວ່າຊັ້ນ ມື້ຄືນນີ້ວ່າຊັ້ນ. ໂອ້ຍ ເນາະ ເພິ່ນກໍບຳຢູ່ ທີ່ໃຊ່ກໍບ່າວຈັນຜູ້ຕັດຜົມ ບໍ່ເຫັນມາ ບໍ່ແມ່ນລະປະລະ ຜົມຍາວອີກແລ້ວເນາະ. ໂດຍ ໄປປະວ່າງ ເອົາ ມີເວລາແລ້ວບ່າວຊິຕັດໃຫ້ອີກເດີ. ໂດຍ ບ່າວໄຊກໍບໍ່ປະໝົດ ຜົມກໍບໍ່ປະ ບໍ່ໄດ້ປະດອກ. ອາຈານກໍບອກແລ້ວວ່າໃຫ້ນ້ອງຕັດຜົມ. ແມ່ນແລ້ວ ຜົມຍາວເລີຍເດ້ນີ້ ພີ່ນ້ອງເອີຍ ໂດຍ ເນາະ ແຕ່ຍັງມີເວລາຊິຕັດໃຫ້ໃໝ່ເດີ. ໂດຍ ເອົາ ມື້ນີ້ຫາຍໍເຂົ້າຍໍນ້ຳຄົນຊະ ດຽວທາງອ້າຍເດີນໄປທາງອື່ນຕໍ່ກ່ອນ ດຽວຊິເຂົ້າມາໃໝ່. ນ້ຳກ່ອນ ອັນ ບໍ່ເປັນຫຍັງ ດຽວໄປຮັບບ່າວບຸນກ່ອນເດີ. ເອີ ໄປ ດຽວບ່າວບຸນມາໃໝ່ເນາະ ດຽວຊິເຂົ້າມາໃໝ່ດອກ. ພາກັນກິນໂລດເດີ ດຽວໄປຮັບບ່າວບຸນກ່ອນເນາະ. ເອົາ ໂອເຄ ສະບາຍດີພໍ່ຕູ້ເນາະ. ໂດຍ ດຽວຊິເຂົ້າມາໃໝ່ເດີແມ່ເດີ. ເອີ ໂດຍ ຍໍຄົນດອກ ຄະແນນອັນນ່າຂອງກິນພໍເພິ່ນດອກ ພີ່ນ້ອງເອີຍ. ທາງບ່າວຈັນບໍ່ເປັນຫຍັງດອກເນາະ. ນີ້ແຫຼະ ແນວໃຫ້ພວກອັນເພິ່ນມາຊ່ອຍວຽກຊ່ອຍງານກິນໂລດເນາະ ຕາມສະບາຍ ຕາມສະບາຍເນາະ. ວັນທີ່ລໍຄອຍ ພີ່ນ້ອງເອີຍ ນ້ອງເພິ່ນກໍມາຮອດແລ້ວເດີເນາະ ມາແລ້ວເນາະ ຂຶ້ນເປັນຮູບເປັນຮ່າງເນາະ. ເອົາ ພີ່ນ້ອງເອີຍ ທາງອ້າຍໃຈດີ ເອື້ອຍໃຈດີ ເພິ່ນກໍຂໍຂອບພະຄຸນຫຼາຍໆເນາະ ຂໍໃຫ້ມີແຕ່ຄວາມຈະເລີນໃນຄອບຄົວເດີອ້າຍເດີເນາະ ທີ່ເຮັດເຮືອນສ້າງຊານໃຫ້ຄອບຄົວນີ້ເນາະ ກໍຖືວ່າເປັນຄອບຄົວທີ່ວ່າໜ້າສົງສານພີ່ນ້ອງເນາະ. ພໍ່ຕູ້ແມ່ຕູ້ເພິ່ນກໍຖືວ່ານິໄສດີເນາະ ກໍເພິ່ນກໍເຖົ້າແລ້ວພີ່ນ້ອງ ຢູ່ໃນເຮືອນຮຸບຫົວມາຫຼາຍປີເນາະ ກະມາຈົນເຖິງມື້ນີ້ພີ່ນ້ອງເອີຍເນາະ ກະຈັ່ງມີເອື້ອຍອ້າຍເພິ່ນຍື່ນມືເຂົ້າມາຊ່ວຍເນາະ ກະ ໂອ້ຍເນາະ ຂອບພະຄຸນຫຼາຍໆ ຂໍໃຫ້ທັງສອງທ່ານເນາະ ຈົ່ງຢູ່ດີມີແຮງເດີອ້າຍເດີເນາະ ມີແຕ່ຄວາມສຸກກາຍສະບາຍໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມໃຈປາດຖະໜາເນາະ ທຸກສິ່ງທຸກຢ່າງເທີນເນາະ. ສາທຸພີ່ນ້ອງເອີຍເນາະ. ນີ້ແຫຼະເພິ່ນວ່າພີ່ນ້ອງເອີຍເນາະ ການໃຫ້ທານ ທານແນວໃດທີ່ບໍ່ໃຫ້ມັນເດືອດຮ້ອນຕົວເອງເນາະ ພີ່ນ້ອງເນາະ ຈັ່ງຊິໄດ້ອານິສົງ ຈັ່ງຊິໄດ້ບຸນວ່າຊັ້ນຊະ. ຖ້າເຮົາເຮັດບຸນໄປແລ້ວ ເຮົາທານໄປແລ້ວ ເຮັດໃຫ້ຄອບຄົວເຮົາບໍ່ຍິນດີວ່າຊັ້ນຊະເນາະ ເຮັດໃຫ້ຄອບຄົວເຮົາສັບສົນ ຂັດສົນໃນເງິນຄຳທີ່ເຮົາບໍລິຈາກໄປຫັ້ນນະ ອັນນັ້ນກະຊິບໍ່ໄດ້ບຸນເດ້ພີ່ນ້ອງເດ້ເນາະ. ອັນນີ້ກະຂໍອັນນີ້ສົ່ງບຸນນຳອ້າຍເພິ່ນກັບເອື້ອຍຫຼາຍໆເນາະ. ສະບາຍດີ ມື້ນີ້ຂໍໂຕລາກ່ອນພີ່ນ້ອງເອີຍເນາະ. ສະບາຍດີເດີເນາະ ສະບາຍດີ ສະຫວັດດີ.